ະບາຍດີຊາວໂລກເນາະ, ວັນນີ້ບ່າວຫີນຈະມາຕັດຜົມຢູ່ຮ້ານຕັດຜົມນີ້ເນາະ, ເປັນຮ້ານທີ່ຊ່າງຕັດຜົມທີ່ເປັນໃບ້ເນາະ, ກະມາຕັດຜົມຢູ່ນຳລາວທຸກເທື່ອແຫຼະເນາະ. ວັນນີ້ລອງເບິ່ງວ່າລາວຈະຈັດຊົງແນວໃດໃຫ້ເນາະມື້ນີ້, ວ່າແຕ່ລະເທື່ອມາກະມີແຕ່ໃຫ້ລາວຈັດຊົງໃຫ້ຢ່າງດຽວເນາະ, ກະບໍ່ຮູ້ວ່າມື້ນີ້ລາວຈະຈັດຊົງໃຫ້ແບບໃດເນາະ. ດຽວລໍຕິດຕາມກັນ. ຊ່າງເນາະ, ລາຄາກໍຕາມນີ້ເລີຍ. ໃຫ້ລາວຈັດ. ຮ້ອຍ ລາວຄິດເອົາເອງ ຊົງຜົມ ເວົ້າໄປລາວກໍບໍ່ຮູ້ ບໍ່ໄດ້ຍິນເນາະ, ແຕ່ໃຫ້ລາວຄິດຊົງຜົມໃຫ້ຢ່າງດຽວ. ແຕ່ລະເທື່ອກໍແບບນີ້ ກໍມີແຕ່ໃຫ້ລາວຈັດ ຄິດຊົງ ຄິດຫາຊົງໃຫ້ເອງ. ລະອຽດລະອໍມາເລີຍ ວ່າລຳບາກບໍ່ໄດ້. ເມື່ອກ່ອນໃຊ້ມີດສະໄລຕັດ ປ່ຽນກັນຕັດ, ດຽວນີ້ລາວອັບເກຣດຂຶ້ນ ຂຶ້ນມາເປັນຕ້ອງເດີຕັດ. ເມື່ອກ່ອນລາວຕັດໃຫ້ຂ້ອຍ ຂ້ອຍຕັດໃຫ້ລາວຊີ້ນະ. ແລ້ວບັດນີ້ເຮົາໄປຮຽນຕໍ່ເນາະ, ລາວຢູ່ບ້ານ ອັບເກຣດຂຶ້ນມາ ໃຊ້ຕ້ອງເດີ ເປີດຮ້ານຕັດຜົມເອງ. ຕອນແລກໆ ລາວເປີດຮ້ານ ທຳອິດກະ ຄ່າຕັດກະປະມານ 5000 ແລ້ວກໍຄ່ອຍອັບຂຶ້ນມາ 10000 15000 ແລ້ວຈົນປານນີ້ກະຍັງ 15000 ຄືເກົ່າ. ໃຫ້ເຫັນໜ້າຊ່າງເທ່ໆ ແບບນີ້. ເມື່ອກ່ອນລາວຜູ້ຈ່ອຍໆ ນີ້, ດຽວນີ້ລາວກໍອັບເກຣດຂຶ້ນແລ້ວ ຕຸ້ຍແລ້ວ. ນີ້ເດີ ດຽວລໍເບິ່ງເນາະ, ລໍເບິ່ງຊົງເນາະວ່າຈະອອກມາແບບໃດເນາະ. ດຽວຈະຖ່າຍໃຫ້ເບິ່ງຕອນຕັດແລ້ວເລີຍເນາະ. ຕອນນີ້ກໍເລີ່ມເປັນຊົງເປັນຫຍັງແລ້ວເດ້, ມາເກັບລາຍລະອຽດ. ນີ້ກຳລັງເກັບລາຍລະອຽດຄືນ. ເປັນຈັ່ງໃດ? ໂອເຄຢູ່ບໍ່? ຈະເປັນຊົງທີ່ໃຫ້ລາວຄິດຕັດໃຫ້ເນາະ, ອອກແບບຕັດໃຫ້ເອງ. ວ່າຕອນນີ້ເປັນຄົນໃສ່ແວ່ນຊີ້ນະ, ຜ່ານມາກໍມີແຕ່ວ່າໃຫ້ລາວຄິດຊົງໃຫ້ເນາະວ່າ ໃສ່ແວ່ນນີ້ເນາະ ຈະໃສ່ຊົງແນວໃດ ຕັດຊົງແນວໃດມັນຈຶ່ງຈະເໝາະ ຈະງາມ, ກະໃຫ້ລາວຖ່າຍແລ້ວຕັດໃຫ້ຕະຫຼອດ. ຕອນແລກວ່າຈະຕັດສະກິນເຮດ ວ່າເບິ່ງກະຄືຈະບໍ່ຄືດອກ ເລີຍໃຫ້ລາວຄິດຕັດເອົາເອງຊະ. ວ່າລາວບໍ່ໄດ້ຮຽນມາເດ້, ລາວບໍ່ໄດ້ຮຽນຕັດຜົມ ແຕ່ວ່າແບບເມື່ອກ່ອນເນາະ ກະຄືເວົ້າແຕ່ຕົ້ນນັ້ນແຫຼະເນາະ ວ່າປ່ຽນກັນຕັດ, ລາວໃຊ້ມີດສະໄລນັ້ນນີ້ຕັດ ແລ້ວລາວກະຄ່ອຍອັບເກຣດຂຶ້ນມາ. ອັນນີ້ເຂົາເອີ້ນຊົງຄູບອກ ບໍ່ໄດ້ຮູ້ເລື່ອງຊົງຜົມ ແຕ່ຕັດຢ່າງດຽວ ໜ້າຈະແລ້ວ ຮຽບຮ້ອຍນະ. ເທ່ຢູ່ບໍ່? ໂອເຄເນາະ. ເປັນຈັ່ງໃດບາດນີ້ ໃສ່ແວ່ນລະ ຫຼືວ່າເປັນຊົງໃສ່ແວ່ນຊີ້ເນາະ. ນີ້ ຊ່າງປາກບໍ່ໄດ້ເນາະ ເປັນໃບ້ເນາະ. ນີ້ກະແລ້ວເນາະ ກະຈ່າຍເງິນຮຽບຮ້ອຍເນາະ ກະຕາມນັ້ນແລ້ວ. ຜູ້ໜຶ່ງ ຜູ້ໃຫຍ່ເນາະ ຜູ້ໃຫຍ່ກະ 15000 ກີບເນາະ ເດັກນ້ອຍກະ 5000 ເນາະ ເດັກນ້ອຍ 5000 ເນາະ. ຖ້າໃຜກາຍໄປກາຍມາຢູ່ບ້ານສົມສະຫວາດນີ້ເນາະ ຫຼືວ່າເຂດໃກ້ຄຽງເນາະ ຢາກໃຫ້ລາວຕັດກະສາມາດເຂົ້າມາຫາໄດ້ເນາະ. ຫຼືວ່າຖ້າບໍ່ຮູ້ມາກໍສາມາດຕິດຕໍ່ບ່າວຫີນ ບ່າວຫີນຈະພາມາກໍໄດ້ເນາະ. ສຳລັບຄລິບນີ້ບ່າວຫີນກໍຈະຂໍລາຈົບໄປພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ.